ຈົ້າສັດທັງຫຼາຍ. ມື້ນີ້ກະໄດ້ເອົາວັດທະນະທຳອັນງາມທາງດ້ານປະເພນີຊາວລາວຊາວພຸດມາຝາກຍາດຕິພີ່ນ້ອງຊາວລາວຊາວພຸດຂອງເຮົາ ທີ່ເປັນວັດທະນະທຳຂອງລາວ. ແລະ ສະແດງເຖິງການອະນຸລັກປະເພນີຮີດ 12 ຄອງ 14 ທີ່ເຮົານັບຖືກັນມາຈົນມາຮອດປັດຈຸບັນນີ້ ສະແດງເຖິງຄວາມງາມຄວາມຈະເລີນຮຸ່ງເຮືອງ ຢູ່ໃນວັດວາອາຮາມ ສະແດງເຖິງການນັບຖືສາສະໜາພຸດຢູ່ໃນປະເທດ ຫຼື ໃນນອກປະເທດ ໃນການຄວາມງາມຄວາມດີ ປະເພນີຊາວລາວເຮົາ ຜູ້ໃດທີ່ຖືສາສະໜາພຸດຕ້ອງມີວັດວາອາຮາມ ເປັນການບຳລຸງພຸດທະສາສະໜາ.